ບາຍດີພີ່ນ້ອງໝົດທຸກຜູ້ທຸກຄົນເດີ. ນີ້ມາຕະຫຼາດ ຮ້ານຍັງບໍ່ໄດ້ເປີດເລີຍ ເຊົ້າແຮງອີ່ຫຼີ ຮ້ານເຂົາຍັງອັນນ່າປິດຢູ່. ບາງຮ້ານເພິ່ນກໍເປີດ ບາງຮ້ານເພິ່ນກໍປິດ. ຮຽນພາສາຫຍັງວະ ຫຼືພາສາພວກເຂົາ? ຊື້ເຂົ້າກ່ອນ ເຂົ້າເຈົ້າພ້ອມ. ລາວບໍ່ໄດ້ລົງມາຈັກແມ່ ແມ່ນອີ່ຫຼີ. ໂລເທົ່າໃດເຂົ້າ? ໂລ 14 ໂລ 14 ບໍ່? ຈັກໂລ ຕິດໃຫ້ເຂົາບໍ່ນະ? ເອີ ເອົາເຂົ້າ ເອົາ ເອົາ 20 ໂລ. 20 ໂລເນາະ. ເຂົ້າອັນດຽວກັນບໍ່? ເອີ. ໃສ່ທາງໜ້າ. ໂອ້ ມີລົດໄປ 20,000 ກິນ. ຊື້ໝາກຖົ່ວ. ມາເອົາ ຢູ່ໃນລົດບໍ? ນີ້ປາຕອງຢູ່ບໍ່ພີ່ນ້ອງ? ແມ່ຄ້າສົ້ມປາໃຫ້ລົງໄປເອົາຢູ່ລຸ່ມ ຢູ່ລຸ່ມບໍ? ຢູ່ໃນລົດບໍ? 300,000 ເດ້ ລາວຢູ່ໃນຫັ້ນ. ຍ່າງລົງໄປເອົາຢູ່ລຸ່ມພີ່ນ້ອງເອີຍ 4133. ອັນນີ້ກະມາແຕ່ເຊົ້າຫຼາຍ ເຂົາກໍຍັງບໍ່ໄດ້ນັ້ນຫຼາຍ. ຊື້ເຄື່ອງ ອໍ ເຜັດ. ມັນຕອດກັນ ເຮົາເລີຍເອົາມັນອອກຈາກກັນ. ເອົາວ່າໄກ່ໃຫຍ່ນີ້ ບໍ່ມັກນ້ອຍຈາກໄກ່ໃຫຍ່. ເຊີນລະປະລົດ. ໂອ້ ໝາກຖົ່ວ. ເປັນດົກອີ່ຫຼີ ປີນີ້ເປັນລາຄາແບບນີ້ ເຮົາປິດ 3 ມື້. ເອົາສົ້ມປາເຂົາ ຊື້ສົ້ມປາ ຍັງບໍ່ໄດ້ຂົນຂຶ້ນໄປບໍ? ຊື້ສົ້ມ ຊື້ເຄື່ອງໄປຂາຍ ຊື້ເຂົ້າແດ່. ທຳມະດາກໍກິນນຳເຂົາຫັ້ນ. ມັນມີຫຼາຍຢ່າງ. ສະຫຼັດ ມັດນັ້ນລະສະຫຼັດ. ມັດ 5000 ເອື້ອຍ ຫ້າມັດ 20. ບໍ່ເອົາຮອດພຸ້ນ. ເອົາເທົ່າໃດເອື້ອຍ? ເອົາ ມື້ນີ້ວັນສິນບໍ່ວະ? ສິນຫຍັງມື້ນີ້ເນາະ? ຜັກຄະ ຂາຍເລີຍໝາກຜັກຄະນີ້. 5000 ບໍ່ ຫຼືໃດແຫຼະບາດ ເຈົ້າຂອງເອົາໄປຊິໄດ້ລະ 5000 ຫັ້ນແຫຼະ ຜັກຄະນີ້. ຊື້ເຄື່ອງຕົງນີ້ຕໍ່ພີ່ນ້ອງ ຊື້ຫົວໃຈ ແລ້ວກະລີ້ນ. ເລີຍ ນີ້ ໄປເອົາຫົວໃຈລະ ຕົວນີ້ 13. ເອົາຫົວໃຈໃຫ້ໜ່ອຍ 2 ໂລ ລີ້ນ 2 ໂລ. ໂອ້ ມີ ເອົາໄປ 10,000 ຄ່ະ ດີເນາະ ດີເນາະ. ແດງໃຫຍ່ເດີ. ພໍແລ້ວ ເອົາຫຍັງເພີ່ມ? ເອົາກ້ວຍອ້າຍມາຮອດເຮືອນລະພີ່ນ້ອງ ໂອນກໍໄດ້ ໄດ້ໄຂ່ມາແຕະໜຶ່ງເນາະພີ່ນ້ອງ. ພີ່ສາຍພິນບອກຊື້ເພີ່ມນາ ແຕະໜຶ່ງນາ ເພິ່ນວ່າ. ແຜງເນາະແມ່ ຄົນໄທເພິ່ນຊິເອີ້ນແຜງເນາະ ຄົນລາວເອີ້ນແຕະພີ່ນ້ອງ. ໝາກຖົ່ວມັດ 5000 ກີບພີ່ນ້ອງເອີຍ ຈະເບິ່ງດູນີ້ ແນວຖືກກະຖືກ ແນວແພງກະແພງພີ່ນ້ອງເອີຍ. ນີ້ມັດໜຶ່ງ 5000 ກີບ ຕີເປັນເງິນໄທເຮົາກະມັດລະ 5 ບາດບໍ ຫຼືວ່າ 10 ບາດແມ່? 5 ບາດ 10 ບາດນີ້ເນາະ ປະມານນີ້ແຫຼະພີ່ນ້ອງ. ເບິ່ງນີ້ ໝາກຖົ່ວ ຊື້ຜັກຄະພີ່ນ້ອງ ຄິດຢາກ ຢາກແກງ ແກງໃສ່ປາທູຫຍັງກະແຊບພີ່ນ້ອງເອີຍ. ຫັ້ນເດ້ ຊື້ປາທູມາ ໂອ້ ຍາຍລາວຕື່ມໃຫ້ສາມໂຕແມ່ ນີ້. ປາອັນນີ້ບໍ່ແມ່ ທີ່ເຈົ້າເວົ້າວ່າມັນແຊບຫະ? ມາແກະມັນກ່ອນພີ່ນ້ອງ. ອ້າວ ກິນກ້ວຍບໍ່ລູກ? ແມ່. ປານີ້ແຫຼະມັນແຊບ ມັນຫອມນະ ມັນຫອມປາ. ເຂົາເອີ້ນປາສະບະນະ ປາສະບະ. ດຽວເອືອບນີ້ປີ້ງ. ຕຳໝາກຖົ່ວນີ້ ເປັດກໍແຊບ ອົບກໍແຊບ. ທອດໄຂ່ບໍ່? ມີສົ້ມປາເດີພີ່ນ້ອງເດີ ສົ້ມປາ ຊື້ມາສອງຖົງນີ້ເດ້ ສົ້ມປາ ອຸດໜູນແດ່ເດີພີ່ນ້ອງເດີ ຊື້ສົ້ມຜັກມາກິນພີ່ນ້ອງເອີຍ ນີ້ ສົ້ມຜັກ. ຊື້ໄມ້ຈາມ ໄມ້ຈາມ ໄມ້ຈາມເອັນ ຊື້ໝາກກ້ວຍພີ່ນ້ອງ ມາໃຫ້ເດັກໆກິນ ເອົາບອນ ເອົາໄປໄວ້ ກິນ. ຊື້ມາສອງຫວີ ໂອ້ຍ ກະຊື້ແຈ່ວຊອດນີ້ກິນກັບລູກຊີ້ນພີ່ນ້ອງ ຂ້ອຍກະຊິມາເຮັດເຄື່ອງຂາຍເນາະພີ່ນ້ອງເນາະ ອັນນີ້ຄືລີ້ນເນາະພີ່ນ້ອງ ອັນນີ້ຄືຫົວໃຈພີ່ນ້ອງ ຢ່າງລະ 2 ໂລ ຄວນຊື້ມາ ຊື້ເຂົ້ານຳແດ່ເດ້ ເຂົ້າກະປົງໄວ້ຫັ້ນແຫຼະພີ່ນ້ອງ ສະຫຼັດ ຜັກເສີມພີ່ນ້ອງ ຜັກກັບເນາະ ສະບາຍດີພີ່ນ້ອງ ທຸລະ ທຸ ທຸ ເຊັດເຄື່ອງຂາຍມື້ນີ້ພີ່ນ້ອງເອີຍ ແລ້ວກະຊິອອກໄປແຕ່ເວັນເນາະພີ່ນ້ອງເນາະ ຕາມ FC ເພິ່ນເວົ້າມາ ຈະອອກໄປຊ່ວຍເດີ ເຈົ້າຈະຊິໄດ້ຂາຍ ເພິ່ນວ່າ ເພາະວ່າຂ້ອຍເຄີຍອອກໄປແຕ່ອັນນັ້ນແລ້ວພີ່ນ້ອງເອີຍ ແຕ່ເວັນແລ້ວ ຕັ້ງແຕ່ຍັງບໍ່ທັນໄດ້ຫົ່ມໜ້າຮ້ານເນາະ ຍັງແດດສ່ອງຢູ່ພີ່ນ້ອງເອີຍ ກະຍັງບໍ່ໄດ້ຂາຍຄືເກົ່າພີ່ນ້ອງເອີຍ ດຽວຂ້ອຍກະຊິເຮັດຄລິບ ຖ່າຍຄລິບໃຫ້ FC ເບິ່ງເນາະ ວ່າຂ້ອຍອອກໄປຈັກໂມງ ຈັກໂມງພີ່ນ້ອງ ກະຊິຂາຍໄປ ເຮັດໄປເລື້ອຍໆ ຈະເອົາປະມານອາທິດໜຶ່ງພີ່ນ້ອງ ອາທິດໜຶ່ງ ສອງອາທິດ ອາທິດໜຶ່ງ ເພາະວ່າ ເຮັດໄປ ຖ້າວ່າມັນໄດ້ຂາຍ ມັນໂອເຄ ກະຊິໄປເລື້ອຍໆ ພີ່ນ້ອງ ອາທິດ ສອງອາທິດ ສາມອາທິດພຸ້ນແຫຼະ ຂາຍໄປເລີຍ ຖ້າສົມມຸດວ່າ ໂອ້ ອາທິດນີ້ກະຄືເປັນແນວໃດ ຄືເປັນສະເຫວແທ້ ອາທິດຕໍ່ມາກະຍັງເປັນສະເຫວຢູ່ແຫຼະ ຊິວ່າແນວໃດພີ່ນ້ອງ ເງິນເຮົາໄປລົງທຶນຄູ່ມື້ຈັ່ງຊີ້ນະ ແມ່ນຢູ່ ເຮົາໄດ້ມາເຮົາກະໄດ້ກິນພີ່ນ້ອງເອີຍ ກິນຄູ່ມື້ ຄູ່ມື້ ຄູ່ມື້ ຈາມເນາະ ຖາມວ່າເຮົາເບື່ອບໍ່ ເຮົາກະບໍ່ໄດ້ເບື່ອໄດ໋ພີ່ນ້ອງ ກິນໄດ້ ກິນໄດ້ທຸກມື້. ອ້າວ ອາ ທຸ ເຮັດແນວໃດ ທຸຫະ ທຸ ເກັ່ງອີ່ຫຼີ ເຮັດເອົາເຄື່ອງຂາຍກ່ອນເດີພີ່ນ້ອງເດີ ບອນເອົາເຂົ້າຕູ້ໃຫ້ແມ່ເດີ ໂຕນີ້ເດີ ເຂົ້າຕູ້ ມັດກ່ອນລູກນີ້ ມັດກ່ອນ ເອົາເຂົ້າຄືກັນ ເຮັດເອົາເຄື່ອງຂາຍ. ເຊົ້າຈີດເຮັດຫຸງເຂົ້າມັນເຫຼືອ ມື້ວານເພິ່ນກະເລີຍເຮັດເຂົ້າຜັດໃຫ້ເດັກນ້ອຍກິນພີ່ນ້ອງ ກະໂຕະໆເຕະໆກິນນີ້ແລ້ວ ກະໂຕະໆເຕະໆກິນນີ້ແລ້ວ ມັນບໍ່ເຕະລົງຕະຫຼາດນຳໄປຍໍເຂົ້າພີ່ນ້ອງເອີຍ ຊື້ເຂົ້າຍໍເຂົ້າຊ່ອຍ ເພາະວ່າເຮົາກະຕື່ນແຕ່ເຊົ້າ ໄປແຕ່ເຊົ້າພີ່ນ້ອງ ເພາະເຮົາຊິໄດ້ອອກໄປຂາຍແຕ່ເວັນເນາະພີ່ນ້ອງເນາະ. ເບິ່ງ ເບິ່ງ ເບິ່ງລູກ ເອົາພີ່ນ້ອງເອີຍ ກ່ອນຊິເຮັດເຄື່ອງຂາຍແຫຼະພີ່ນ້ອງ ຕຽມເຮັດເຄື່ອງຂາຍກ່ອນເດີພີ່ນ້ອງເດີ ລາແລ້ວພີ່ນ້ອງ ຄລິບນີ້ກະໄດ້ ພໍ້ກັນຄລິບໜ້າພີ່ນ້ອງ ຂອບຄຸນທຸກກຳລັງໃຈ ທຸກຄຳຄອມເມັນເດີພີ່ນ້ອງເດີ ທີ່ເຂົ້າມາຮັບຊົມຮັບຟັງພີ່ນ້ອງ ຂອບຄຸນ FC ໝົດທຸກຜູ້ທຸກຄົນ ໂອ້ຍເນາະ ຂະຫຍັບແທ້ໆ ອັນນີ້ກະໄດ້ ລາພີ່ນ້ອງ ສະບາຍດີພີ່ນ້ອງ ບາຍບາຍ.